ຕາມຕິດວິຖີຊີວິດສາວລາວສອງຄົນ. ຊິພາອ້າຍໄປໃສຕອນນີ້ນະ? ຕັກນ້ຳ. ໄປຕັກນ້ຳ. ປາ ຕຸກໃຫຍ່ໂຕນ້ອຍ ຕຸກໃຫຍ່ແທ້ນ້ອງ. ອັນນີ້ສາວ ຈັກຕຸກເຈົ້າ? ບໍ່ຮູ້ຄືກັນບໍ່? ປະມານຈັກໂລນ້ອງ ຕຸກເຈົ້ານີ້? ບໍ່ຮູ້ເນາະ. ແຕ່ລະເທື່ອນ້ອງໆໄປຕັກນ້ຳມີແຕ່ຈຸດນີ້ບໍ່? ໂດຍ. ມື້ໜຶ່ງມີຈັກເທື່ອນ້ອງ? ຮະ? ມີສອງເທື່ອບໍ່? ສອງເທື່ອ. ໂອ້ ຕອນນີ້ຄືເປັນຍາມແລງເນາະນີ້ເນາະ. ໂອ້ ໄປທຸກຄົນ ເສັ້ນທາງນີ້ ເພື່ອຊິຮອດບ່ອນນ້ຳ. ເອົ້າ ເບິ່ງພີ່ນ້ອງເອີຍ ທາງລົງຜູ້ສາວໄປເອົານ້ຳເດີທຸກຄົນ. ເຫັນບໍ່? ຄິດວ່າມັນຫຼາຍ. ເອົາ ນ້ຳ ເວລາກິນນີ້ເຮົາຕົ້ມບໍ່ ຫຼືວ່າກິນດິບເລີຍ? ຕົ້ມອີກເນາະ. ອັນນັ້ນກໍບໍ່ໄດ້ ຄືໄດ້ວ່າຂຸດຕາມຕາພັງເສ. ກິນເລີຍບັດນີ້ນະ. ເຢັນຢູ່ເນາະ. ກິນລອງເບິ່ງດູ. ແນະຢູ່ວ່າ ເພິ່ນວ່າ ພຸ້ນລະຢ້ານຂີ້ດິນເຈົ້າຂອງ. ໂອ້ ເສັ້ນທາງນ້ອງກັບບ້ານທຸກຄົນເອີຍ. ອືດ ເບິ່ງດູ. ຫຼັງຈາກກິນສົ້ມກິນໝ້ຽງແລ້ວ ຕອນນີ້ຊິຕາມຕິດວິຖີຊີວິດສາວລາວສອງຄົນ. ຊິພາອ້າຍໄປໃສຕອນນີ້ນະ? ຕັກນ້ຳ. ໄປຕັກນ້ຳ. ປາ ຕຸກໃຫຍ່ໂຕນ້ອຍ ຕຸກໃຫຍ່ແທ້ນ້ອງ. ອັນນີ້ສາວ ຈັກຕຸກເຈົ້າ? ບໍ່ຮູ້ຄືກັນບໍ່? ປະມານຈັກໂລນ້ອງ ຕຸກເຈົ້ານີ້? ບໍ່ຮູ້ເນາະ. ແຕ່ລະເທື່ອນ້ອງໆໄປຕັກນ້ຳມີແຕ່ຈຸດນີ້ບໍ່? ໂດຍ. ມື້ໜຶ່ງມີຈັກເທື່ອນ້ອງ? ຮະ? ມີສອງເທື່ອບໍ່? ສອງເທື່ອ. ໂອ້ ຕອນນີ້ຄືເປັນຍາມແລງເນາະນີ້ເນາະ. ໂອ້ ໄປທຸກຄົນ ໄປນຳກັນທຸກຄົນ ໄປຕາມຕິດວິຖີຊີວິດສາວລາວເດີພີ່ນ້ອງ. ອັນນີ້ເປັນສາວຈອນນີ້ ສາວເຈີ ຄົນງາມບ້ານຕາທີເດີທຸກຄົນ. ສາວລາວຜາມັງກອກມີແຕ່ຄົນຂະຫຍັນໃດ໋ ຕອນເປັນສາວໂສດ. ຕອນນີ້ເພິ່ນວ່າຕ້ອງການຄູ່ເດີ ມາຊ່ອຍຕັກນ້ຳ. ຜົວສ່ວນຫຼາຍເຂົາບໍ່ຕັກນ້ຳໃນເຂດນີ້ແມ່ນບໍ່? ໂດຍ. ມີແຕ່ຜູ້ຍິງເນາະ ບ້ານເຮົາເນາະ. ຜູ້ຊາຍນີ້ເຂົາເຈົ້າບໍ່ໄດ້ຕັກນ້ຳເລີຍທຸກຄົນເອີຍ. ຜູ້ຊາຍນີ້ເຂົາເຈົ້າຈະເຮັດຢ່າງອື່ນ. ເຮັດໄຮ່ ເຮັດໄຮ່ ເຮັດສວນ ເຮັດມອງ ຕີມອງ ໄລ່ປາ ມີແຕ່ສ່ຳນັ້ນລະ ສ່ວນຫຼາຍ. ທາງໃດອີກ? ອັນນີ້ບໍ່? ລົງໄປຢູ່ນາ ລົງໄປຢູ່ນາ. ລົງດຳນາເລີຍ ລົງດຳນາເລີຍນ້ອງວ່າທຸກຄົນ. ຫຼາຍທາງເລີຍ ປາ ຫຼາຍຕາເລີຍເນາະ. ໂອ້ ເສັ້ນທາງນີ້ ເພື່ອຊິຮອດບ່ອນນ້ຳ. ເອົ້າ ເບິ່ງພີ່ນ້ອງເອີຍ ນ້ອງໆແລ່ນນີ້ຈົນ ຕອນຂຽດເນາະ ຄືຊິຫຼາຍນີ້. ມີຂຽດຫຼາຍບໍ່? ເຊົ້າເຈີກາງຄືນບໍ່? ໂອ້ ໜ້າຊິໄປສອນເອີຍ. ເບິ່ງພີ່ນ້ອງເອີຍ ອັນນີ້ໜ້າເຈົ້າບໍ່ ເຊົ້າເຈີ? ໜ້າຜູ້ໃດນ້ອງ? ເຂົ້າງາມເນາະນີ້ເນາະ. ປ້າ ທຸກຄົນ ບັນຍາກາດຍາມແລງພີ່ນ້ອງ. ກາງຄືນນີ້ເຂົາເຈົ້າສອນຂຽດເດ້ ເອົາມຸ້ງມາສອນ. ທຳມະດາບ່ອນໄປເອົານ້ຳ ເຮົານີ້ນະງາມເນາະ ແຕ່ວ່າເຮົາເຮັດນາງາມ. ຊິຮອດແລ້ວບໍ່ ບ່ອນເອົານ້ຳນີ້? ຊິຮອດແລ້ວ ຊິຮອດແລ້ວເນາະ. ໂອ້ ເປັນກິໂລທຸກຄົນ. ນີ້ໆ ລົດຫັ້ນຍ່າງລອຍເລີຍ. ຄັນຜູ້ຊາຍນີ້ໄປບໍ່ໄດ້ເດ້. ໄປໄດ້ ມີແຕ່ຜູ້ຍິງໄປໄດ້. ໂອ້ ເພາະວ່າມັນໄກ ມັນໜັກເດ້. ໜັກ. ໝູ່ບ້ານນ້ອງກະ ຄັນບໍ່ໄດ້ຕັກກະບໍ່ມີນ້ຳກິນ. ໝູ່ບ້ານນີ້ໃຊ້ຜູ້ຍິງ ຜູ້ຊາຍເຄີຍບໍ່ໄປຕັກ? ບໍ່ເຄີຍ ບໍ່ເຄີຍເລີຍ ບໍ່ເຄີຍເລີຍຫວາ? ອາໄສແຕ່ເມຍເນາະ ບໍ່ໄດ້ມີເມຍເນາະ. ຂ້ອຍແລ້ວບໍ່ໄດ້ ຂ້ອຍບໍ່ໃຫ້ເມຍຂ້ອຍໄປແລ້ວ. ມີລົດ ມີລົດ ເອົາລົດໄປ. ໄປໄດ້ບໍ່? ມີລົດກໍເອົາລົດໄປເນາະ. ສ່ວນຫຼາຍເຮົາມີແຕ່ສົ່ງຕີນເນາະເຮົາ. ໄປທາງນີ້ກໍໄດ້. ຂ້ອຍຈະງົງຈັກຊິໄປທາງໃດ. ເອົາ ຜູ້ບ່າວບຸນຕາໄປກ່ອນແລ້ວທຸກຄົນເລີຍ. ຂອບໃຈເດີເສື້ອ. ເອົາ ທຸກຄົນໄປເບິ່ງວິຖີຊີວິດສາວລາວກ່ອນ ບ່ອນນ້ອງໄປຕັກນ້ຳ ນ້ຳທີ່ບ່ອນຫ້ວຍຫັ້ນເດ້. ປາ ທາງລົງຜູ້ສາວໄປເອົານ້ຳເດີທຸກຄົນ. ຊຸດງາມໆເລີຍ. ນ້ຳສະອາດຢູ່ເນາະ. ປ້າ ສະອາດຢູ່ເດ້. ໂອ້ ສະອາດຢູ່ເດ້ເຮີ້ຍ. ນ້ຳນີ້ມັນອອກຈາກ ສະຫຼັບຫີນ. ແມ່ນ. ນ້ຳນີ້ບໍ່ ສາວເຈີຍ? ໂອ້ ນ້ຳສະອາດຢູ່ເດ້ ນ້ຳນີ້ເດ້. ນ້ຳໃສທຸກຄົນ. ສະອາດຫຼາຍເລີຍ. ນ້ຳຕົວໃດ ນ້ຳອັນນີ້? ແມ່ນ. ເຫັນບໍ່? ຄິດວ່າມັນຫຼາຍ. ເອົາ ດຽວເນາະ. ນ້ຳບໍ່ໄດ້ເລິກເດ້. ບໍ່ໄດ້ເລິກ. ແບບຄ່ອຍໆ ຈະເຢັນເນາະ. ແມ່ນ. ຖ້າມາແຕ່ພຸ້ນແລ້ວກໍຢຽບທີ່ນີ້ແລ້ວເລີຍ. ເວລາຍາມເດືອນ 5 ມັນບໍ່ໄດ້ຂາດບໍ່ ນ້ຳຈຸດນີ້ບໍ່? ຂາດຄືກັນ. ບໍ່ມີເນາະ. ແລ້ວສົມມຸດວ່າເດືອນໜ້ານີ້ເອົານ້ຳໃສກິນ ມັນແຫ້ງ? ນ້ຳມັນເອີຍ ທະເລ ໃສ່ນ້ຳທະເລໂລດ. ນ້ຳເຊເລີຍ. ໂອ້ ເຊເລີຍຫວາ? ໂອ້ ກິນນ້ຳເຊລະນອງເລີຍ. ວ້າ ເວລາກິນນີ້ເຮົາຕົ້ມບໍ່ ຫຼືວ່າກິນດິບເລີຍ? ຕົ້ມ. ຕົ້ມອີກເນາະ ອັນນັ້ນກໍບໍ່ໄດ້. ຄືໄດ້ວ່າຂຸດຕາມຕາພັງເຊ. ຄັນຕົ້ມນີ້ຍາມດຸເນາະ ມັນຂີ້ຄ້ານກິນເລີຍ ຖ້າຢາກແຫ້ງ. ຄືຊິບໍ່ທັນຕົ້ມດອກ. ເອົາ ຕັກແມ່ສາວຈອນນີ້. ເມື່ອຍແລ້ວວ່າ ພັກແປັບກ່ອນ. ຂີ້ຝຸ່ນມັນຫຼາຍເດ້. ເບິ່ງນີ້ທຸກຄົນ ເຫັນບໍ່? ແຕ່ນ້ຳມັນໃສຢູ່ນ້ຳນີ້ ເພາະວ່ານ້ຳບ້ານເຮົານີ້ເປັນນ້ຳສ້າງ ບໍ່ມີເຄມີ ສານເຄມີເດ້. ແມ່ນ. ຄັນຢູ່ໃນເມືອງນີ້ມີ ແມ່ນ ເຄມີແນ່ນອນ. ຖົງຢາງຫຼາຍເນາະ. ແຕ່ເຂດນີ້ເຂົາເຈົ້າຈະບໍ່ຄ່ອຍມີຖົງຢາງ ບໍ່ຄ່ອຍມີ ຕັກແບບໃດເນາະ ນ້ອງຈອນນີ້? ກໍຕັກແບບເອົາອັນນັ້ນເດ້ ຕັກ ຂ້ອຍລະຄິດວ່າເອົາກະຕຸກມາຈຸ່ມເລີຍ ບໍ່ໄດ້ເນາະ. ໃບໄມ້. ນີ້ທຸກຄົນ ກິນໄດ້ບໍ່? ຊີວິດຊາວລາວ. ຈຸກິນລອງເບິ່ງເນາະ ມັນເປັນແນວໃດ? ກິນເລີຍບໍ່ນີ້ນະ? ເຢັນຢູ່ເນາະ. ກິນລອງເບິ່ງດູ. ແນະຢູ່ວ່າ ເພິ່ນວ່າເອົາຂະຫຍະກ່ອນໄດ໋ ຈຶ່ງກິນ. ເອົາ ສະແດງວ່າຕຸກສາວເຈີນີ້ໝົດເລີຍນ້ຳນີ້ ຈັກໜ້ອຍນີ້. ບໍ່ ມັນໄຫຼຕະຫຼອດເດ້ນີ້ ມັນອອກຕະຫຼອດ ນ້ຳອອກບໍ່ທຸກຄົນ. ແຕ່ວ່າມັນບໍ່ແຫ້ງເດ້ ນ້ຳອອກຈາກອັນນ່າ ເງື້ອມ ຄືວ່າໝົດເລີຍ ຕຸກສາວ ສາວລິດ ສາວເຈີຍບໍ່? ຄັນແນວເຂົາມີກະພຸຍໃຫຍ່ໆ ໃສ່ລົດໄຖເນາະ ໄປເອົາເບິດ ທີມງານເນາະ. ນີ້ແຫຼະທຸກຄົນ ໃນການດຳລົງຊີວິດເຂດນີ້ ນ້ຳກິນນີ້ບໍ່ພໍກັບບ້ານສະເວີເນາະ. ບ້ານສະເວີກໍບໍ່ຄ່ອຍມີນ້ຳກິນທຸກຄົນ ມາບ້ານນີ້ແຮງຍາກກວ່າ. ຕັກ ເວລາຕັກຕ້ອງຄ່ອຍໆເນາະ ຕັກແຮງໆນີ້ຢ້ານຂີ້ຝຸ່ນທຸກຄົນເດີ ຢ້ານຂີ້ຝຸ່ນ ແລ້ວຢ້ານຂີ້ດິນເຈົ້າຂອງ. ນັກຂ່າວໃນຕະເວີນ ມືກ້ອງ ມືກ້ອງ. ຄັນຍາມໄກໄດ້ເບຍມຸນເລາະນັ້ນ. ເບຍເລາະ ເບຍມຸນເລາະ ເບຍມຸນເລາະ ມຸນເລາະນີ້ ຕັກນີ້ກໍຕັກ ຕັກຫຼາຍໆ ມຸນເລາະນີ້ ມັນຈະແຫ້ງເລີຍ ເລາະນີ້ ຊາວໄຮ່ ໃນເອີນັງ ນີ້ເບຍເລາະນີ້ ເລາະນີ້. ໂອ້ ຍາມເດືອນ 5 ຫຼັງສົງການ. ໂອ້ ຍາມຣາມ ຄືມີແຕ່ເລາະຢູ່ນີ້ ມີແຕ່ຢູ່ນີ້ນີ້ ຢູ່ກາກນີ້ ນ້ຳຢູ່. ໂອ້ ມີແຕ່ບ່ອນນ້ອຍໆນະ. ເອີ ນ້ອຍໆ ຫັ້ນ ດຽວນີ້ບໍ່ມີ ແຖວນີ້ບໍ່ມີເລີຍ ນ້ອງວ່າເລາະເລາະ. ບ້ານປູນບັງມີກໍວ່າຍາກ ບ້ານນີ້ແຮງຍາກອີກເນາະ. ຍາກ ແຕ່ຂາຍບ້ານນີ້ຍັງມີຫຼາຍເດ້ ຊ່ວງນີ້ບໍ່ມີ ບໍ່ມີເລີຍ. ບໍ່ມີເລີຍ ບໍ່ມີເລີຍ ບໍ່ມີເລີຍຊ່ວງນີ້. ບ່ອນອັນນັ້ນເດ້ ບ່ອນນັ້ນກໍແຫ້ງແລ້ວ. ເຂົາໄປຕັກຢູ່ບ້ານປາເຊຍອີກ. ໂອ້ ເມື່ອໃນໝູ່ບ້ານເຈົ້ານີ້ ເຂົາຕັກບ່ອນດຽວນີ້ບໍ່? ມີສອງບ່ອນເນາະ. ສອງບ່ອນບໍ່? ແມ່ນບໍ່? ບໍ່ມີບໍ່? ເອີ ຄັນຂາດອັນນີ້ເຈົ້າກໍຕັກນ້ຳຫ້ວຍເດີ ອັນນີ້ກໍກິນໄດ້ຢູ່ ມັນໃສຢູ່ໃນນ້ອງ. ນ້ຳຫ້ວຍ ກິນບໍ່ໄດ້ ຕະຕິງວຍ. ເອີ ຢູ່ເທິງເຂົາເຈົ້າອາບ ກິນບໍ່ໄດ້ເນາະ ນ້ຳຫ້ວຍນີ້ເນາະ. ບຸນຕາວ່າຄັນອາບກິນນ້ຳອັນນີ້ ເຂົາໜ້າຈະກັນໄວ້ເນາະ ເຂົາບໍ່ກັນໄວ້ ກັນໄວ້ມັນໃຫຍ່ເນາະ ອັນນີ້ເນາະ. ເອີ ກັນໄວ້ກໍມັນກໍບໍ່ແຫ້ງທຸກຄົນ ນ້ຳມັນຍັງຫຼາຍຢູ່. ຄັນກັນມັນກໍເຂົ້າຢູ່ໃນນີ້ເດ້ ນ້ຳເດ້. ບໍ່ກັນຢູ່ເທິງ ພໍດີມັນຫຼຸດ ມັນກໍນັ້ນກໍລຽບຮ້ອຍ ອັນນີ້ກິນບໍ່ໄດ້. ບໍ່ມີນ້ຳກິນເບິດໝູ່ບ້ານເລີຍ. ບໍ່ມີນ້ຳກິນນີ້ແຫຼະທຸກຄົນ ລຳບາກ ຄືນ້ຳບ້ານ ບໍ່ວົງ ໂອ້ ສ່ຳນີ້ນະ ສອງຜົວເມືອງ ສາມຜົວເມືອງ ປະມານນີ້ແຫຼະ. ດຽວນີ້ບ້ານບໍ່ວົງກໍຍັງໄຫຼຢູ່ບໍ່ນ້ຳ? ຍັງໄຫຼ ຍັງ ໄຫຼແຕ່ບໍ່ຫຼາຍ. ສ່ຳນີ້ ຍັງສ່ຳດຽວກໍ ສ່ຳສອງນິ້ວ ສອງບ່ອນນະ. ເດືອນ 5 ຈະໄດ້ສ່ຳ ຜົວເມືອງ ຕໍ່ຄິວກັນຕັ້ງແຕ່ບ່າຍໂມງ. ຜູ້ໃດລຸກແຕ່ເຊົ້າແດ່ກະຊິໄດ້ໄວ. ເດືອນ 5 ນີ້ກະຫາດາວຢຽດດາວ. ໂອ້ ນັ້ນໄດ ຕາມນີ້ໄດ ເດືອນໂຄມ ຕະຣັງເບິ່ນລະ. ໂອ້ ຍາມເດືອນ 5 ເພິ່ນນ້ອງວ່າເວລາຮອດເວລາກາງຄືນ ນ້ຳບາດານບໍ່ໄດ້ກິນບໍ່? ນ້ຳໝ່ອງອື່ນບໍ່ແຊບບໍ່? ບໍ່ແຊບ. ອໍ ໝ່ອງນີ້ນະມັນແຊບ. ຢ້ານຕາຍໄປ. ກິນນ້ຳສະຊາຍແລ້ວຢ້ານຕາຍ. ເອີຍ ເຂົາກໍຍັງ ເບິ່ງທຸກຄົນເລີຍ ວິຖີຊີວິດໃນເຂດຊົນນະບົດ ຈາກສະອາດ ຈາກບໍ່ໄດ້ສະອາດ ເບິ່ງ ແມ່ນ ເບິ່ງໂລດນີ້ ກິນງ່າຍຢູ່ງ່າຍ ກິນງ່າຍຢູ່ງ່າຍ. ຖ້າຜູ້ໃດມັກຄວາມສະອາດກໍຄືເປັນເຂີຍເຂດນີ້ບໍ່ໄດ້. ເອີ ຖ້າຜູ້ໃດຢາກເປັນເຂີຍເຂດນີ້ກໍຕ້ອງກິນນ້ຳອັນນີ້ໃຫ້ໄດ້ເດີທຸກຄົນເອີຍ. ເປັນແບບວ່າຊາວບ້ານ ການດຳລົງຊີວິດກໍຈັ່ງຊີ້ແຫຼະທຸກຄົນເອີຍ ຈະໄປຫາຄວາມຫຼູຫຼາກໍບໍ່ມີທຸກຄົນ ຫາຫຍັງໄດ້ກໍກິນອັນນັ້ນ ນ້ຳກິນກໍຕັກແບບມາຈາກທຳມະຊາດ ກໍຄືວ່າຍັງເປັນທຳມະຊາດກໍບໍ່ເປັນຫຍັງດອກເນາະ ມັນກໍບໍ່ໄດ້ມີເຄມີຫຍັງດອກ ເຂດນີ້ກໍໄດ້. ນສົມມຸດວ່າຄົນລາວມາຢ້ຽມມາຢາມສູ່ເຈົ້ານີ້ ເອົານ້ຳນີ້ບໍ່? ບໍ່ໃຫ້ແຂກກິນນະ. ເອົານ້ຳ. ເຂົາກິນຄືກັນບໍ່? ບໍ່ກິນເຂົາຈະກິນໃສ? ແດດໆນີ້ເນາະ. ໂອ້ ເຂົາບໍ່ກິນ. ຕ້ອງກິນນັ້ນແຫຼະ. ຄັນບໍ່ກິນນີ້ ໂອ້ ໄປຕັກເອົາຢູ່ໃສນີ້? ບໍ່ກິນນ້ຳອັນນີ້ເລີຍຊິອົດຕຸ້ຍ ກໍເລືອກເອົາແຫຼະ. ເອົາ ມາເຂດນີ້ ຝັ່ງໄທເອີຍ ຜູ້ໃດຊິມາຢ້ຽມມາຢາມນ້ອງໆ ກໍຕ້ອງຮັບໄດ້ເດີທຸກຄົນເດີ ຕ້ອງກິນໄດ້ນ້ຳອອກບໍ່ນີ້ເດີ. ຜູ້ບ່າວໄທເຂົາຊື້ນ້ຳກະຕຸກ ນ້ອງຕັກມາແລ້ວກໍຄືມັນຊິເບິດເລີຍ ເບິດໄຫຼເລີຍ ເຫັນບໍ່ນີ້. ຕະກີ້ນີ້ຍັງໄຫຼເລີຍ ກະພຸ້ຍໜຶ່ງບໍ່ເຕັມເນາະ ບໍ່ເຕັມຊ້ຳກັນໃສ່ພຸ້ຍ. 20 ລິດ ເຕັມເລີຍ ຄັນເຈາະພຸ້ຍ. ເຕັມບໍ່? ອັນເດີເຕັມ. ມັນອອກຕະຫຼອດ ນ້ອງວ່າມັນອອກ. ມີເດ້ ອັນນ່າ ປາຢູ່ໃນ ມາທຳໝູ່ບ້ານກິນແຕ່ຈຸດບໍ່ຈຸດນີ້. ຍາມເດືອນ 5 ໂຫ ເອົາ ຍາມເດືອນ 5 ໄປເບິ່ງວິຖີຊີວິດໝູ່ບ້ານນີ້ ເຕັມເລີຍແຖວນີ້ ເຂົາເຈົ້າເອົານ້ຳ. ໂອ້ຍ ເລິກ. ບ້ານກໍບໍ່ມີເນາະ. ບໍ່ມີເດ້ ໄປຕັກຢູ່ປາເຊຍ. ດຽວນີ້ນະ ດຽວນີ້ນະ ຍາກເນາະ. ບ່ອນເຮົາໄປເບິ່ງນະ ເບິດແລ້ວຢູ່ຫັ້ນ. ເອົາ ທຸກຄົນ ມື້ນີ້ໄປເບິ່ງວິຖີຊີວິດຊາວລາວ ບ່ອນເຂົາເຈົ້າໄປເອົານ້ຳກິນ ຕັກນ້ຳກິນ ມັນຍາກ ເຫັນແລ້ວກໍສົງສານນ້ອງໆເລີຍທຸກຄົນເລີຍ. ແມ່ນ ນ້ຳບາດານມີ ແຕ່ວ່າກິນບໍ່ໄດ້. ກິນບໍ່ໄດ້ ມັນເຄັມ. ທຸກຄົນເອີຍ ເຂົາເຈົ້າເຄີຍກິນນ້ຳ ມັນຊິນກັບນ້ຳສ້າງເລີຍເດ້. ແມ່ນ ມີບໍ່ຄົນກິນນ້ຳບາດານ ມີຄືກັນບໍ່? ມີເນາະ. ໂອ້ ຂ້ອຍເລີຍຄິດວ່າຕຸກຂອງສາວເຈີນີ້ ຄິດວ່າໝົດເລີຍ ບໍ່ໄດ້ໝົດເລີຍທຸກຄົນ ຍັງຄືເກົ່າເດ້ນ້ຳນີ້ເດ້ ແຕ່ມັນກໍລົງຫຼາຍຢູ່ ເຫັນບໍ່? ແມ່ນ. ຕອນເຮົາມາກໍສ່ຳນີ້ເດ້ ນີ້ປະມານ 2 ນິ້ວແລ້ວມັນລົງນີ້. ນີ້ ອັນນີ້ກໍຢຸດໄຫຼແລ້ວ. ຢຸດໄຫຼແລ້ວ. ໂອ້ ຄັນເອົາມາອີກຍັງຕຸກໜຶ່ງ ລຽບຮ້ອຍ ບັດນີ້ຊາວບ້ານ ແຫ້ງເລີຍ ແຫ້ງເລີຍ. ຜູ້ມານຳຫຼັງນີ້ຕ້ອງນອນຖ້າແລ້ວ. ນີ້ທຸກຄົນ ບ່ອນເອົານ້ຳຢູ່ນ້ຳກິນ. ໂອ້ ນ້ອງໃສ່ກະຕ່າເດ້ບັດນີ້ ກະຕ່າເຈົ້ານະ ໜ້າຊິຂາດເລີຍກະຕ່າເຈົ້ານະ ໜັກເດ້. ຕູລະເລີຍ ຕັບຊີກະຕັ້ງເດີ. ມີຫຍັງຢູ່ໃນນະ ຂຽວໆຫັ້ນ? ອັນນັ້ນເທົາ ປ່ອຍໃຫ້ມັນຫຼາຍໆ ແລ້ວກໍເອົາໄປລາບ. ເວລາເຈົ້າຊິລ້າງເອົາດິນຊາຍນີ້ບໍ່? ອັນນີ້ແມ່ນວິທີຂັ້ນຕອນລ້າງຂວດເດີທຸກຄົນ. ເວລາຂວດດຳໆ ເຕັດ ມັນເປັນຂີ້ເຖົ້າ ນ້ຳທີ່ນ້ອງຕັກນ້ຳສ້າງ ນ້ອງກໍເລີຍເອົາດິນຊາຍຂະເຍົາຄັກເນາະ ຍິກຍອກ ຍິກຍອກ. ສ່ວນສາວເຈີຍເພິ່ນກໍຕັກເຕັມຮຽບຮ້ອຍ. ອັນນີ້ນ້ອງສາວເພິ່ນກໍຊ່ອຍເດ້ ສາວເພິ່ນໃຈດີແລ້ວກໍຂະຫຍັນທຸກຄົນເລີຍ. ຂະເຍົາຄັກໆເດີ. ມີນ້ຳກິນບໍ່? ຄືເຂຍ່າຂວດ ຄ່ອນຂ້າງມືໂປຣ ສະອາດເນາະ ບັດນີ້ເນາະ. ດຽວຕອນກັບຊິໄປໂດດທາງໃດ ຕອນກັບ ຕອນກັບເອົາຊິເຮັດແນວໃດ? ຮອກ ກູສັນເນາະ ເປັນປູອີກແລ້ວ. ງູຫຼາຍບໍ່? ເດ້ ມັນນະຈັບງູແລ້ວ ມັນເຫັນງູແລ້ວ. ໂອ້ ນ້ຳນີ້ກໍໃສ ກາງຄືນໜ້າຊິມີປາເດ້ ບໍ່ໃສ. ແມ່ນ. ບໍ່ ມັນມີກໍໄມ້ໄຜ່ນີ້. ໂອ້ ຄັນຜູ້ໃດບໍ່ມີເກີບ ປາມປອງຕຸງ ຄັນຜູ້ໃດບໍ່ມີເກີບນີ້ໄປບໍ່ໄດ້ເດ້. ມີແຕ່ປ່າມີແຕ່ດົງເລີຍທຸກຄົນ. ແມ່ນແລ້ວ. ເຈົ້າເອົານ້ຳກິນ. ມັນເລີຍ ມັນວ່າຍນ້ຳແມ່ນປາ. ອາກາຫຍັງເອີ້ນ? ອາກາກອງຕຸງ ອາກາກອງຕຸງ. ຫຼາຍທຸກຄົນໃນປ່ານະ. ຮຽບຮ້ອຍເນາະ ບັດນີ້ເນາະ. ຄັນລ້າງບໍ່ອອກ ລ້າງບໍ່ເບິດນີ້ກໍໄຫຼລົງຄອງເບິດຂີ້ສາຍ. ນີ້ເປັນທີ່ຮຽບຮ້ອຍ. ຄັນເຮົາອາບນີ້ເບິດເລີຍເນາະ ອັນນີ້ເນາະ. ແມ່ນ. ເຮົາບໍ່ໄດ້ອາບເດ້ ມີແຕ່ຕັກນ້ຳກິນ. ເນາະ. ໝູ່ບ້ານ ເຢັນບໍ່? ຈັກຫຼັງຄາບ້ານນີ້? 100 ປາຍ. 100 ປາຍ ກິນນ້ຳບ່ອນດຽວ. ສອງໝູ່ບ້ານເດ້. ສອງໝູ່ບ້ານເລີຍ. ສອງໝູ່ບ້ານກິນ. ປາດ ບ້ານໄກສອນກໍຢູ່ນີ້. ນີ້ບ້ານໄກສອນ ບ້ານອັນນ່າ ປະເຄ ບ້ານປະເທ ປະເທ ບ້ານປະເທ ເທນ້ອຍເທໃຫຍ່ຢູ່ນີ້ເນາະ ເຂົາເຈົ້າມາເອົາເນາະ. ສາມໝູ່ບ້ານ ສາມໝູ່ບ້ານ. ເອົານ້ຳກິນບ່ອນດຽວທຸກຄົນເລີຍ ຄ່ອນຂ້າງຍາກ. ແລະໜ້າຝົນເດ້ຊະ? ໜ້າຝົນແລ້ວບໍ່ໄດ້ເຫັນບັດນີ້. ໄປກິນໃສໜ້າຝົນນີ້? ຍາມຝົນຕົກອະ. ຍາມໃດຜືນງົວໄດ້ເລີຍ ໄດ້ເມຍຫັ້ນ ເອົານ້ຳພົນ ນ້ຳພົນ. ເອີ ໂອ້ ຕາຍ ໝານັ້ນມັນໄປຫາງູ ຈົວຕາຍ ເຫັນໄດ ຊິກັບເລີຍບໍ່? ບໍ່ໄດ້ທ່າບ່າວວົງເລີຍບໍ່? ບ່າວວົງລົງທາງເດ້. ວົງລົງທາງແລ້ວ. ບ່າວວົງໄປຈັບງູທາງນູນພີ່ນ້ອງເອີຍ ຢູ່ກໍໄມ້ໄຜ່. ເຄີຍຢູ່ບໍ່ໄປຫາງູແຖວຫົວນີ້ບໍ່ ເວລາຍາມແດດ? ໂອ້ ງູຫຍັງ? ເຄີຍໄດ້ງູຫຍັງ? ງູນາ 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 ງູນ້ຳ ງູນ້ຳ ງູທີ່ມັນຢູ່ ເຮົາໄປສອດແລ້ວມັນຢູ່ໃນນ້ຳ ສຳລາຍ. ອໍ ງູຊິງເຊື່ອ ງູຊິງ ຊິງກົມນັ້ນ. ເອີ ຈົວຣຽງ ຈົວກຸສານນີ້ເດ້ ໄປຫາຂຸດກະປູໄດ້ຫຼາຍເດ້ ເຊິ່ງນີ້ເດ້. ໄປສອນປາສອນກຸ້ງກາງຄືນ ແຊບ. ປະມານຈັກໂລເຈົ້າ? ປະມານຈັກຕຸກເຈົ້າຕັກນະ? ລິດໜຶ່ງກໍເປັນໂລແລ້ວ. ອັນນີ້ 20 ໂລແລ້ວນີ້ນະ 20 ລິດ. ອັນນີ້ນະ ຕຸກລະລິດ ລິດລະປາຍ ລິດໂລປາຍ ໂລປາຍ. ເອີ ແລ້ວບັດນີ້ຈັກຕຸກ? ເອີ 9 ໂລ. ເບິ່ງ ຂ້ອຍນັບກ່ອນ ເຈົ້າວ່າ 9 ໂລ ເກົ້າກວ່າຕຸກ 9 ໂລ 10 ປາຍໂລເຈົ້າ 10 ປາຍໂລ ຜູ້ນີ້ 20 ໂລ. ຕຸກໜຶ່ງມັນຕົກໂລກວ່າແລ້ວ ໂລປາຍ ລິດປາຍ. ອັນນີ້ແມ່ນຮ້ານຊາວບ້ານແມ່ນບໍ່? ໂດຍ. ໂອ້ ຍັງບໍ່ທັນໄດ້ຈູດເນາະ. ຄັນຈູດນີ້ໄໝ້ໝົດເລີຍແຖວນີ້ ແປນໝົດ ແປນໝົດ. ບອງເອີຍ ໄດ້ງູແລ້ວບໍ່? ງານຫາເຫັນແລ້ວບໍ່ ງູໜຶ່ງໂຕນະ ຈັບເລີຍບໍ່? ສອງໂຕເລີຍ. ເອົາ ກັບເລີຍເດີທຸກຄົນ. ໂອ້ ເສັ້ນທາງນ້ອງກັບບ້ານທຸກຄົນເອີຍ. ອືດ ເບິ່ງດູ ເພື່ອຊິຮອດບ້ານນີ້ກໍບໍ່ແມ່ນເລື່ອງງ່າຍໆເດ້ທຸກຄົນເອີຍ. ເອົາ ທີມງານເຮົາຜູ້ລັດປ່າເລີຍ ເພື່ອຊິໄດ້ເບິ່ງວິຖີຊີວິດຂອງນ້ອງໆ ບໍ່ແມ່ນເລື່ອງງ່າຍເດີ ແມ່ນເລື່ອງງ່າຍເລີຍເດ້. ແດດກໍແດດ ນີ້ ຜັກຂະຫຍອນກິນກັບລາບແຊບເດ້. ນ້ອງສາວລາວເຂດຊົນນະບົດ ເຂົ້າລຳບາກເນາະ ເອົານ້ຳກິນນ້ຳ ເພື່ອຈະໄດ້ກິນນ້ຳແຕ່ລະບ້ານເນາະ ມັນຈະຄ້າຍຄືກັນ ແຕ່ລະບ້ານນີ້ບໍ່ມີບ້ານໃດວ່າ ຖ້າບໍ່ອົດທົນກໍຄືບໍ່ໄດ້ກິນ ນ້ຳກິນ. ອັນນີ້ 20 ໂລທຸກຄົນ ຢູ່ນ້ອງກໍປະມານ 15 ໂລ. 20 ໂລເນາະ. ຄັນບໍ່ໄຫວກໍບອກອ້າຍເດີ ອ້າຍຊິອອງຊ່ອຍເດີ ຊ່ອຍກັນ ຊ່ອຍນ້ອງໆ. ຊ່ອຍບໍ່? ໃຫ້ຊ່ອຍບໍ່? ໃຫ້ຊ່ອຍຢູ່ບໍ່? ຊ່ອຍໄໝ? ຊ່ອຍນ້ອງໆກ່ອນ ທີມງານເຮົາ. ເອົາແມ່ ບ່າວວົງ ມາ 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 ໃສ່ບາດ ເອົາ ຊ່ອຍກ່ອນ ຊ່ອຍກ່ອນ. ເອົາດູ ບ່າວວົງ ເອົາດູ. ເອີ ນີ້ ທະຫານບໍ່ເຄີຍຢ້ານນະ. ເອົາໄປ ເອີ ໄຫວຢູ່ບໍ່? ອາຍນະ. ເອົາໄປ ທີມງານເຮົາ ເປັນໃດສາວຈອນ ໄຫວບໍ່ເຈົ້າບໍ່? ບໍ່ໄຫວມາ ອ້າຍຊິຊ່ອຍ. ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ເອີ ຖ້າເມື່ອຍຈັ່ງໃດບອກອ້າຍເດີ ອ້າຍຊິຊ່ອຍດອກ. ຖ້າບໍ່ໄດ້ອາບ່າວວົງນີ້ ວາສະໜາບຸນເດ້ 20 ລິດນີ້ໄປສະບາຍເລີຍ. ບໍ່ໄດ້ຮອດເຮືອນຈັກໜ້ອຍ ແອວຂາດເລີຍ. ໄດ້ຖື ຊິໄດ້ ບ່າວວົງລອດຢູ່ບໍ່? ເບິ່ງທຸກຄົນ ນີ້ ເສັ້ນທາງໄປເອົານ້ຳກໍແມ່ນເລື່ອງງ່າຍເລີຍ. ເນົ່າເດ້. ເຊົ້າ ເຊົ້າບໍ່? ບໍ່ແມ່ນ ບໍ່ແມ່ນ. ອ້າວ ທີມງານເຮົາອາສາແລ້ວຄົນໜຶ່ງ. ເຫັນຜູ້ສາວນີ້ບໍ່ໄດ້ເລີຍເນາະ ທີມງານນັ້ນນີ້ ອົດໃຈບໍ່ໄດ້ ອົດໃຈບໍ່ໄດ້. ເປັນຈັ່ງໃດຄວາມຮູ້ສຶກກວ່າຈະໄດ້ນ້ຳກິນ? ດີໃຈ ທຳກອດຜູ້ສາວ ທຳໃຈກອດຜູ້ສາວຢູ່ໃນເອິກເດ້. ແມ່ນ ເຫັນນ້ອງໆແລ້ວຄິດສົງສານເນາະ ກວ່າຈະໄດ້ນ້ຳກິນ. ສົງສານນ້ອງໆແມ່ ສົງສານນ້ອງຫຼາຍເລີຍ. ຈັ່ງໃດບ່າວບຸນຕາ? ຮະ? ຊິລອດຢູ່ບໍ່ເຈົ້າ? ບໍ່ລອດກໍຕ້ອງສູ້ເດ້. ອໍ ຜູ້ສາວຢູ່ໃກ້ກັນເດ້. ຂ້ອຍນີ້ບໍ່ຢາກລອດແລ້ວ. ເປັນຫຍັງ ຜູ້ສາວໄປປະ? ຜູ້ສາວໄປປະແລ້ວ. ໂອ້ຍ ຊິຮອດເຮືອນແລ້ວທຸກຄົນ. ມື້ນີ້ກໍນ້ອງໆກໍ ມັນຮ້ອນຫຼາຍທຸກຄົນເລີຍ ຊິເບົາໂຕ ໄດ້ ກໍເລີຍໃສ່ນີ້ໜ້ອຍໜຶ່ງພີ່ນ້ອງ ມາຊ່ອຍນ້ອງ ສົງສານນ້ອງຫຼາຍ ປະມານ 10 ປາຍກິໂລເດ້. ເຮົາກໍບໍ່ເຄີຍຫາບ ບໍ່ເຄີຍອອກ ມັນກໍໜັກຢູ່ ແຕ່ນ້ອງເຄີຍອອກ ມັນກໍບໍ່ໄດ້ໜັກປານໃດທຸກຄົນເດ້. ອັນນີ້ຮອດໝູ່ບ້ານແລ້ວພີ່ນ້ອງ ຮອດບ້ານໄວຢູ່ບໍ່ບ່າວວົງ? ເຈົ້ານະຊາວລິດເດ້ ສົ່ງກໍຊິຫຼຸດເລີຍນະ ເພື່ອຊິຮອດໝູ່ບ້ານທຸກຄົນເລີຍ ຍັງບໍ່ແມ່ນເລື່ອງງ່າຍເລີຍ ທີມງານເຮົານີ້ ນີ້ເຫັນບໍ່ທຸກຄົນ ມີແຕ່ອອກນ້ຳຊ່ອຍຜູ້ສາວ ເຫັນເຂົາເຈົ້າສົງສານ ອາກາດມັນຮ້ອນຫຼາຍເດ້ ຢູ່ໃນຫຼັງນີ້ເດີທຸກຄົນເດີ ຊາວລິດ ຊິຮອດເຮືອນ ຖ້າຮອດເຮືອນກໍຄືເກັ່ງແລ້ວ ບໍ່ຮອດເຮືອນກໍໃຫ້ນ້ອງຊ່ວຍບັດນີ້ ໃຫ້ບໍ່ໃສ່ຊະ ວ່າເກງໃຈມັນຈະຮອດບ້ານແລ້ວ. ໂອ້ຍ ນັ້ນອີກ ສູ້ຊົນໄປນຳກັນນີ້ແຫຼະ ເບິ່ງນ້ອງ ນ້ອງຖືເຮັດຄືວ່າເບົາໆ ນ້ອງຍ່າງໄວໆ ວ່ານ້ອງຖື ໂອ້ ໜັກເວີຍ. ເປັນຈັ່ງໃດທີມງານ? ຮະ? ເປັນຈັ່ງໃດ? ໂອ້ ມີແຮງ ມີແຮງ ຊິຮອດເຮືອນນ້ອງແລ້ວ. ໃຊ່ເຮືອນຊາວ ອັນນີ້ເຮືອນເຈົ້າອະ? ອັນນີ້ເຮືອນຊາວຈອນ. ນີ້ ເຊີນບ່າວວົງສູ້ຕໍ່ໄປ. ສົ່ງໃຫ້ນ້ອງກ່ອນ. ເອົາ ຂອບໃຈຫຼາຍໆເດີ. ຂຶ້ນແບບນີ້ເລີຍບໍ່? ຮະ? ເຈົ້າຂຶ້ນແບບນີ້ເລີຍ? ໂດຍ. ໂອ້ ແບບບໍ່ໜັກເລີຍເນາະ. ປ້າ ທຸກຄົນ ເພື່ອຮອດເຮືອນຮອດຊານ ມັນເປັນງ່າຍເລີຍ ວິຖີຊີວິດຊາວລາວ. ເອົາ ຈອນນີ້ ມື້ນີ້ເມື່ອຍຫຼາຍບໍ່? ຕັກນ້ຳບໍ່ນ້ອງ? ເມື່ອຍບໍ່? ເມື່ອຍກໍຕ້ອງສູ້ເນາະ ຄັນບໍ່ໄດ້ຕັກກໍບໍ່ມີນ້ຳກິນ. ມື້ນີ້ຂໍຂອບໃຈຫຼາຍເດີ ພາອ້າຍໄດ້ຮັບຊົມວິຖີຊີວິດນ້ອງເດີນ້ອງເດີ. ມີເວລາວ່າງໂອກາດໜ້າ ອ້າຍກໍມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໂດຍ ບາຍບາຍ FC ແດ່. ບາຍບາຍ ບາຍບາຍເດີທຸກຄົນເດີ. ບ່າວຕາກໍຊິປິດຄລິບແລ້ວທຸກຄົນເດີ. ມື້ນີ້ກໍຊິຕາມຕິດວິຖີຊີວິດຊາວລາວໝູ່ບ້ານນີ້ ພີ່ນ້ອງ ໄປເບິ່ງເຂົາເຈົ້າໄປຕັກນ້ຳກິນເດ້. ເພາະວ່າເປັນໝູ່ບ້ານທີ່ດຳລົງຊີວິດບ້ານນອກບ້ານນາບ້ານເຮົາ ຕັກນ້ຳກິນໄປເປັນນ້ຳສາງນ້ຳຫ້ວຍນ້ອຍໆ ພີ່ນ້ອງ ທັງສາມໝູ່ບ້ານ ສາມໝູ່ບ້ານເຂົາເຈົ້າດຳລົງຊີວິດທຸກຄົນ. ວັນນີ້ບ່າວຕາກໍບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້ ແຕ່ຕົ້ນຈົນຈົບ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳລວຍໝົດສູ່ຜູ້ສູ່ຄົນ ໝົດສູ່ໝູ່ສູ່ບ່ອນທຸກຄົນເດ້. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ ໄປກັນເດີຈ້າ.